ທຸກຄົນ, ມື້ນີ້ເຮົາກໍຊິມາເຮັດກ້ອຍປາແຊລມອນກິນເນາະ. ນີ້ຈະມີເຄື່ອງປະສົມ. ອັນນີ້ຂ້ອຍເອືອບແລ້ວ ຂ້ອຍຊິເອົາໄປປີ້ງເນາະ, ໄປປີ້ງແລ້ວຂ້ອຍກໍຊິມາໃສ່ພວກເຄື່ອງອັນນີ້ ໃສ່ພວກອີເລແຟນອັນນີ້ເນາະ, ອັນເຂົາເຈົ້າເອີ້ນ ຄົນລາວເຂົາເຈົ້າເອີ້ນມະເຂືອຫຳມາເນາະ. ແລ້ວກໍຊິມີບັກເຜັດ ຂ້ອຍຊິມາປີ້ງໃສ່ກັບແຊລມອນ ໃສ່ອັນຕູ້ຕົວນີ້ເລີຍ. ອັນນີ້ຂ້ອຍກໍຊິສົດໆເລີຍເນາະ, ແຕ່ວ່າຂ້ອຍຊິກິນສຸກເນາະ, ຂ້ອຍບໍ່ຢາກກິນດິບຫັ້ນນະເນາະ. ເຮົາຈະມາຄ້າງໝໍ້ນີ້ເລີຍ. ເຮົາຊິມາລວກແຊລມອນໃສ່ນີ້ເນາະ, ກໍຊິມາລວກແຊລມອນໄດ້ປະມານນີ້ເນາະ. ຫຼັງຈາກລວກແຊລມອນແລ້ວເນາະ, ເຮົາກໍຈະມາແປ້ງນົວໃສ່ ແລ້ວກໍຊິເອົານ້ຳປາໃສ່ເນາະ, ນ້ຳປາໜ້ອຍ ແລ້ວກໍຊິບີບບັກນາວໃສ່ເນາະ. ບັກນາວນີ້ຂ້ອຍໃສ່ເອົາຫຼາຍເນາະ, ໃສ່ເປັນໜ່ວຍ ໜ່ວຍເຄິ່ງເນາະ. ແລ້ວຂ້ອຍກໍຊິເອົາບັກເຜັດໃສ່ເນາະ, ແລ້ວຫົວຜັກບົ່ວເນາະ. ຈາກນັ້ນເຮົາກໍຊິມາຄົນເນາະ. ຈາກນັ້ນເຮົາກໍຈະບັກຖົ່ວໃສ່, ຂ້ອຍກໍມາໂຮຍຫອມໃສ່ເນາະ, ຫອມປ້ອມ ຫອມບົ່ວ ແລ້ວກໍຫອມລາບເນາະ. ຄົນໄປຄົນມາ ຊີມໄປຊີມມາ ມັນບໍ່ເຜັດ ຂ້ອຍກໍບັກເຜັດຜົງມາໃສ່ເນາະ. ແລ້ວໆເນາະ, ອັນນີ້ກໍຊິແມ່ນກ້ອຍແຊລມອນເຮົາເນາະ. ເນາະ ແຊບເດີ. ນີ້ແລ້ວແລ້ວເນາະ, ຝາກກົດໄລກົດຕິດຕາມແດ່ເດີ ໃນຄລິບຕໍ່ໄປເນາະ. ບາຍບາຍ.